ບາຍດີພີ່ນ້ອງ ພໍ້ກັບພໍ່ເຕືອຍຄົນບ້ານນາອີກແລ້ວ. ພໍ່ຕິວ ພໍ່ເຕືອຍ ຊິຣີວິວບ່ອນຊິສ້າວນາໃໝ່ເນາະພີ່ນ້ອງເນາະ. ເນື້ອທີ່ຕອນທີ່ອັນຍັງເຫຼືອ ອັນນີ້ກໍແມ່ນາງເພິ່ນອະນາໄມອັນ ອຸ້ມແນມເພິ່ນບໍ່ເຫັນງົວເຫັນອັນນະເພິ່ນ ທາງອອກຍັງອຸ້ມດຽວນັ້ນແຫຼະບັງພີ່ນ້ອງ. ໄປຫັ້ນກໍແປນມາແຫຼະ ບັງຕາ. ໂອ້ ສະມາຊິກລົງຫຼິ້ນນ້ຳນີ້ແຫຼະ ສຽງແຊວໆຢູ່. ນີ້ແຫຼະ ດອນອັນນີ້ແຫຼະພີ່ນ້ອງເອີຍ ນີ້ໆໆ ພໍ່ເຕືອຍຊິສ້າວນາ ທາງນັ້ນກໍພຸ້ນ. ໂອ້ຍ ຍັງຫຼາຍຢູ່ໄດ໋ເນາະພີ່ນ້ອງເນາະ ຍັງໄດ້ຫຼາຍໄຮ່. ແຖວບ່ອນງົວກິນຫຍ້ານີ້ແມ່ນໝົດລະນີ້ ຕໍ່ຄັນນີ້ແຫຼະ ຕໍ່ຈາກຄັນນາເກົ່ານີ້ພີ່ນ້ອງເອີຍ. ເດີ ນີ້ ແຖວນີ້ຊິໄດ້ສ້າວໃໝ່ໝົດລະນີ້. ສ້າວໄປມືເລັກມືນ້ອຍ ປ້ານຄັນແລ້ວເປັນໄຮ່ ແລ້ວກະເອົາລໍ້ຊຸກປັບໜ້າດິນໃຫ້ມັນທ່ຽງເນາະພີ່ນ້ອງເນາະ. ຫົວຊິງໄຄພໍ່ເຕືອຍນີ້ກໍໃຫຍ່ໝົດແລ້ວໄດ໋ພຸ້ນ. ປູກປີແລ້ວນີ້ ກໍບັກໃຫຍ່ບັກໃຫຍ່ພຸ້ນ ຝັ່ງໜອງເບື້ອງນະພີ່ນ້ອງເອີຍ ມີແຕ່ກໍໃຫຍ່ໆແຖວນີ້ອີກ. ໂອ້ ຈະຮອດປ່າພຸ້ນ ລາມໆໄປ. ຕໍ່ຈາກນີ້ແຫຼະພີ່ນ້ອງເອີຍ ແມ່ນໝົດລະບ່ອນອັນນີ້ ຕົວເປັນເດີ່ນນີ້ ຊິໄດ້ສ້າວໝົດ ຕິດກັບນີ້ແຫຼະ ເຂົ້າ. ອ້າວ ກິນນີ້ບໍ່ເຫັນເດ້. ເອີຍ ເຂົ້າກຳລັງຂຽວກຳລັງງາມເລີຍ ທາງໂນ້ນ ຂຽວແຮງງາມເລີຍເນາະ. ເອີຍ ແດດອ່ອນໆ ຕອນແລງນີ້. ໂອ້ ທຳມະຊາດເຂົານີ້ພີ່ນ້ອງເອີຍ. ໄປເບິ່ງບ້ານພໍ່ເຕືອຍເລີ່ມຕົ້ນເຊົ້ານີ້ ເລີ່ມຕົ້ນປ້ານຄັນແລ້ວເດີພີ່ນ້ອງເດີ. ຕົວສ້າວໃໝ່ຫັ້ນນະ ປ້ານຄັນແລ້ວ ແລ້ວກໍຂຸດ ແລ້ວກໍເອົາລໍ້ຊຸກ ປັບໜ້າດິນໃຫ້ມັນທ່ຽງເນາະພີ່ນ້ອງເນາະ. ນະ ເຂົ້າກຳລັງຂຽວນີ້ ໄດ້ອີກທິດສອງອາທິດນີ້ ປາໂທ້ ທາງນີ້ ທາງອັນໂຕສີດຳກ່ອນມາເດ້. ເອີຍ ເລີ່ມແຕ່ນີ້ແຫຼະພີ່ນ້ອງເອີຍ ນີ້ ປ້ານຄັນໃໝ່ແລ້ວນີ້. ຄັນນາຕົວປ້ານໃໝ່. ເຮັດຄັນບໍ່ໃຫຍ່ບໍ່ສູງກໍບໍ່ໄດ້ ເພື່ອປັບໜ້າດິນພີ່ນ້ອງເອີຍ ເດ້. ປັບໜ້າດິນກໍລໍ້ຄັນນີ້ແຫຼະເນາະ ຈັບໝາກຈົກຂຸດແກ່ງຂຸດແກ່ງກໍບໍ່ເຖິງເດ້ພີ່ນ້ອງເອີຍ ມັນໄກເດ້. ເລື່ອຍປ້ານແລ້ວກໍຂຸດ ຂຸດ ຂຸດແນວນີ້ແຫຼະພີ່ນ້ອງ ນີ້ແປງໜ້າດິນໄປນີ້ແຫຼະ ຄືເຮົາຊິດຳນີ້. ປີໜ້າລະຮອດຍາມລະດູເຮັດນາລະ ໄຖກໍງ່າຍພີ່ນ້ອງເອີຍ. ນີ້ ເລື່ອຍເລີ່ມຕົ້ນແລ້ວນີ້. ຫຼັງຈາກແລ້ວດຳນາມື້ສອງມື້ ພໍ່ເຕືອຍກໍເລີ່ມຂຸດໄຮ່ໃໝ່ເລີຍນີ້ ຂຸດເດີ່ນຫັ້ນແຫຼະພີ່ນ້ອງເອີຍ. ແລ້ວຊ້ຳ ໂອ້ ຍັງໄດ້ຫຼາຍໄຮ່ພີ່ນ້ອງ. າກໄຮ່ນາໄປນີ້ກໍເດີ່ນໝົດ. ພຸ້ນແຫຼະ ຈົນຮອດແຄມໜອງພຸ້ນແຫຼະ ທາງນີ້ກໍຍາວໄປພຸ້ນແຫຼະພີ່ນ້ອງເອີຍ. ຍັງໄດ້ເປັນ 10 ເປັນ 20 30 ໄຮ່ພຸ້ນໄດ໋ພີ່ນ້ອງເອີຍ. ເວົ້າສະເພາະຟາກໜອງເບື້ອງນີ້ເດ້. ຟາກໜອງເບື້ອງເຕົາຖ່ານກໍຍັງມີບ່ອນສ່າວຢູ່ ແຕ່ວ່າໄມ້ຕິ້ວມັນຫຼາຍ ກໍເລີຍພໍ່ເຕື່ອຍປະໄວ້ໃຫ້ໄມ້ຕິ້ວໃຫຍ່ກ່ອນຈັ່ງຊິສ່າວວ່າ ມັນຊິເສຍໄມ້ເນາະພີ່ນ້ອງເນາະ. ພຸ້ນ ຟາກອຸ່ມຕົວນັ້ນໄປກໍຍັງໄດ້ຢູ່ສາມສີ່ໄຮ່ພີ່ນ້ອງເອີຍ. ຟາກໄຮ່ນາພຸ້ນ ບ່ອນອຸ່ມບ່ອນໂພນ ສ່າວໄດ້ໝົດ. ໂອ້ຍ ຍັງຫຼາຍ. ດຽວນີ້ຫາກໍໄດ້ຢູ່ ຕົວດຳນັ້ນໄດ້ 53 ເນາະ ໃສ່ກັບຕົວສ່າວມາເຊົ້ານີ້ 54 ພີ່ນ້ອງເອີຍ. ບໍ່ທັນໄດ້ດຳໄດ໋ ຕົວ 54 ນີ້ ນັບຊື່ໆເດ້. ໂອ້ ມັນເຫຼື້ອມຕາພີ່ນ້ອງເອີຍ ມັນແດດ. ແລ້ວຫັ້ນນີ້ກໍພໍ່ເຕື່ອຍຊິເອົາຊື່ໄປພຸ້ນແຫຼະ ຊື່ໄປສຸດພຸ້ນແຫຼະ ກໍຊິກັບມາໃໝ່. ເບື້ອງນອກຫັ້ນ ງົວເພິ່ນມາລ້ຽງຫຼາຍອີ່ຫຼີເດ້ພີ່ນ້ອງ ເປັນ 100 200 ວ່າໄດ້ ຟາກຮົ້ວພໍ່ເຕື່ອຍອອກໄປພຸ້ນ ມີແຕ່ງົວ. ງົວພໍ່ເຕື່ອຍກໍບໍ່ຫຼາຍດອກ ສາມໂຕນີ້ແຫຼະ ພໍໄດ້ກິນຫຍ້າມັນຫົກ. ແຕ່ເກົ່າກໍຫຼາຍຢູ່ເນາະພີ່ນ້ອງເນາະ. ພໍ່ເຕື່ອຍຂາຍມາບຸກເບີກນານີ້ແດ່. ໂອ້ຍ ຫຼາຍເຕີບຫັ້ນແຫຼະ ເຕັມໂລດ ຮຸ່ນໃດໜຶ່ງພຸ້ນແຫຼະພີ່ນ້ອງເອີຍ ຂາຍຫັ້ນ. ຈົ່ງໄວ້ເຫຼືອສອງສາມໂຕແຫຼະ ເອົາໄວ້ເອົາແນວຕໍ່. ມາຮອດນີ້ກໍພໍ່ເຕື່ອຍຂໍພັກຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ. ພໍ້ກັນຄລິບໜ້າ. ຢ່າເຈັບຢ່າຈົນພີ່ນ້ອງເອີຍ ສະບາຍດີ.